ຂ້າພະເຈົ້າອາດຈະບໍ່ມີວຽກເຮັດ. ສະນັ້ນງານໃນຄັ້ງນີ້ມີຄວາມໝາຍຄວາມສຳຄັນຫຼາຍ ແລ້ວກະທອບປິກທີ່ເຮົາຈະເວົ້າເຖິງນີ້ແມ່ນເວົ້າກ່ຽວກັບເລື່ອງຊັບສິນທາງດິຈິຕອນເນາະ ເຊິ່ງວ່າເປັນທອບປິກທຳອິດຂອງງານນະ. ຂ້າພະເຈົ້າເອງກໍບໍ່ແມ່ນເອັກສະເປີດດ້ານນີ້ ຮູ້ແຕ່ວ່າຊັບສິນໂຕນີ້ນີ້ມີຄວາມສຳຄັນຫຼາຍ ແລ້ວກະນອກຈາກນັ້ນແລ້ວ ເຮົາເວົ້າເຖິງເສດຖະກິດດິຈິຕອນເນາະ ບັນດາທ່ານ. ເສດຖະກິດດິຈິຕອນປັດຈຸບັນນີ້ ຢູ່ໃນອາຊຽນເຮົາລ້າໆ ມີມູນຄ່າສູງຫຼາຍ ຄາດການປະມານ 200 ກວ່າຕື້ດອນລາເນາະ. ໃນລາວເຮົາເອງບໍ່ແນ່ໃຈ ແຕ່ວ່າຢູ່ເທິງເວທີເຮົານີ້ກໍອາດຈະມີຫຼາຍທ່ານທີ່ມີຊັບສິນທາງດິຈິຕອນ ແລ້ວກໍທ່ານຜູ້ຟັງທັງຫຼາຍກໍອາດຈະມີຫຼາຍເນາະ. ສະນັ້ນເປັນຫົວຂໍ້ທີ່ຄ່ອນຂ້າງສຳຄັນ. ເຮົາຈະມາເບິ່ງນຳກັນວ່າອະນາຄົດຂອງເລື່ອງນີ້ຈະເປັນແນວໃດ, ມັນມີຄວາມສຳຄັນຈັ່ງໃດເນາະ. ຂ້າພະເຈົ້າເອງບໍ່ແມ່ນເອັກສະເປີດ, ສະນັ້ນເຮົາມີສາມທ່ານຢູ່ເທິງເວທີທີ່ແມ່ນເອັກສະເປີດ ຈະມາໃຫ້ຄວາມຮູ້ກັບບັນດາທ່ານໃນມື້ນີ້ເນາະ. ສະນັ້ນຈະໄດ້ຂໍໃຫ້ທາງແພນເນລິສຂອງພວກເຮົາແນະນຳຕົວເອງສັ້ນໆໜ້ອຍໜຶ່ງກ່ອນເນາະ. ຂໍເຊີນ. ຮາໂຫຼ ກະກ່ອນອື່ນເນາະ ສະແດງຄວາມຂອບໃຈທີ່ທາງງານໄດ້ເຊີນໃຫ້ຂ້າພະເຈົ້າມາຮ່ວມ. ຂ້າພະເຈົ້າເອງມີຊື່ວ່າ ມະໂນລິດ ສົມບູນພັກດີ ເປັນວ່າການຫົວໜ້າກົມຄຸ້ມຄອງລະບົບຊຳລະ ເຊິ່ງວ່າກະກົມນີ້ກະແມ່ນຮັບຜິດຊອບເບິ່ງເລື່ອງສູນຊື້ຂາຍຄຣິບໂຕເນາະ. ກະປັດຈຸບັນເຮົາຮູ້ນຳກັນ ກໍຈະມີບິດຄວິກ ແລ້ວກໍຈະມີອີກສູນໜຶ່ງທີ່ກຳລັງຈະເປີດຕົວໄວໆນີ້ ເຈົ້າ. ຂອບໃຈທ່ານມະໂນລິດເນາະ. ເຈົ້າ ຂໍເຊີນ. ສະບາຍດີບັນດາທ່ານ. ຂ້າພະເຈົ້າຊື່ ປະສິດທິເດດ ຫຼວງວິໄລ ຮອງຫົວໜ້າກົມເຕັກໂນໂລຊີດິຈິຕອນຂອງກະຊວງເຕັກໂນໂລຊີ ແລະ ການສື່ສານ. ມື້ນີ້ກໍຮູ້ສຶກເປັນກຽດຢ່າງຍິ່ງເນາະ ທີ່ໄດ້ຖືກເຊື້ອເຊີນຂຶ້ນມາແລກປ່ຽນກ່ຽວກັບວຽກງານການຄຸ້ມຄອງຊັບສິນດິຈິຕອນຢູ່ໃນ ສປປ ລາວ, ເຊິ່ງກົມເຕັກໂນໂລຊີດິຈິຕອນຂອງພວກຂ້າພະເຈົ້າເອງກໍແມ່ນເປັນໜຶ່ງໃນກອງເລຂາເນາະ ຂອງຄະນະກຳມະການຄຸ້ມຄອງໂຄງການທົດລອງຊັບສິນດິຈິຕອນຢູ່ໃນ ສປປ ລາວ. ເຈົ້າ. ຂໍຂອບໃຈເຈົ້າ. ທ່ານຕໍ່ໄປ. ເຈົ້າເນາະ ຂ້າພະເຈົ້າ ວິລະສັກ ວິລະວົງເນາະ ເປັນ CEO ຂອງບໍລິສັດບິດຄວິກ ເຊິ່ງວ່າພວກເຮົາກໍເປັນສູນຊື້ຂາຍຄຣິບໂຕເນາະ ທີ່ວ່າໄດ້ຮັບອະນຸຍາດຈາກທາງລັດຖະບານ ແລະກະເປັນເຈົ້າທຳອິດທີ່ວ່າໃຫ້ບໍລິການ ແລະກະພວກເຮົາຖືວ່າມື້ນີ້ດີໃຈເນາະ ທີ່ວ່າເຫັນຫຼາກຫຼາຍຄົນເຂົ້າມາຮ່ວມງານ ຖືວ່າເປັນຄັ້ງທຳອິດທີ່ວ່າພວກເຮົາມີງານກ່ຽວກັບເລື່ອງບລັອກເຊນຢູ່ໃນລາວ. ສະນັ້ນມື້ນີ້ຄິດວ່າເຮົາຈະໄດ້ແລກປ່ຽນ ແລະກະຟັງທັດສະນະຈາກທາງພາກລັດພວກເຮົານຳ ເພາະວ່າລັດຖະບານເຮົານີ້ຖືວ່າເພິ່ນສົ່ງເສີມໄດ້ໄວ ແລະກະເປີດກວ້າງເນາະ ທຽບໃສ່ຫຼາຍໆປະເທດເນາະ ຖືວ່າເປັນໂອກາດອັນດີຂອງບ້ານເຮົາ. ເຈົ້າ ເຈົ້າ ຂໍຂອບໃຈທັງສາມແພນເນລິສຂອງພວກເຮົາ ຂໍສຽງຕົບມືເພິ່ນແດ່ເຈົ້າ. ວ້າວ ຫົວຂໍ້ໂຕເລື່ອງຊັບສິນຂອງດິຈິຕອນນັ້ນເນາະ ຂ້າພະເຈົ້າເອງກະເປັນຜູ້ໜຶ່ງທີ່ກະໄດ້ຕິດຕາມ ແຕ່ກະບໍ່ໄດ້ຮູ້ລາຍລະອຽດ ແຕ່ວ່າໄດ້ຍິນວ່າຫຼາຍທ່ານກະເລີ່ມເອົາອັນໃບຕາດິນໄປເປັນດິຈິຕອນ ໄປແລກເອົາໂທເກັນ ຫັນປ່ຽນເປັນໂທເກັນ. ສະນັ້ນ ເຮົາຈະມາເຂົ້າຫົວຂໍ້ທຳອິດທີ່ເວົ້າເຖິງເລື່ອງແນວທາງ ຫຼືວ່າສະພາບປັດຈຸບັນເນາະ ຂອງການຄຸ້ມຄອງຊັບສິນດິຈິຕອນ ແລ້ວກະຂ້າພະເຈົ້າຈະມີຄຳຖາມໃຫ້ທາງພາກລັດກ່ອນເນາະ ຈະເລີ່ມຈາກທ່ານມະໂນລິດ. ຂໍຖາມວ່າ ປັດຈຸບັນນີ້ການຄຸ້ມຄອງຊັບສິນດິຈິຕອນນີ້ເນາະ ເປັນແນວໃດ ແລະ ມີປະໂຫຍດຈັ່ງໃດຕໍ່ຜູ້ນຳໃຊ້ຊັບສິນດັ່ງກ່າວ? ເຈົ້າ. ເຈົ້າ ກະຢາກທ້າວຄວາມໄປຄືນກ່ອນວ່າ ຄືຂ້າພະເຈົ້າເວົ້າໃນເບື້ອງຕົ້ນເນາະ ທະນາຄານກາງນີ້ຈະຮັບຜິດຊອບເບິ່ງເລື່ອງໂຕສູນຊື້ຂາຍ ສູນຊື້ຂາຍ ກະຄືເປັນຕະຫຼາດຊື້ຂາຍ ເຊິ່ງວ່າກ່ອນໜ້ານັ້ນເຮົາກໍບໍ່ມີສູນຊື້ຂາຍ ແຕ່ວ່າປະຊາຊົນເຮົານີ້ກໍເລີ່ມມີການຊື້ຂາຍກັບແພລດຟອມອື່ນ ທີ່ວ່າບໍ່ໄດ້ຢູ່ໃນການຄຸ້ມຄອງຂອງ ສປປ ລາວ ໂດຍສະເພາະກໍເປັນຫ່ວງເລື່ອງການຖືກຕົວະ ຖືກຫຼອກລວງຫຍັງຕ່າງໆຫັ້ນແຫຼະ ແລ້ວກໍເວລາມີບັນຫາມາເນາະ ມັນກໍຈຶ່ງໄດ້ວ່າໃຫ້ມີການນຳໃຊ້ ຈຶ່ງມາເກີດຕັ້ງອະນຸຍາດໃຫ້ມີສູນຊື້ຂາຍ ໂດຍທະນາຄານແຫ່ງ ສປປ ລາວ ກໍໄດ້ອອກລະບຽບ ເປັນລະບຽບການໃນການຄຸ້ມຄອງສູນຊື້ຂາຍ. ຄັນທ້າວຄວາມມາຄືນກໍແມ່ນຕໍ່ມາຈາກການຂຸດຄົ້ນນັ້ນແຫຼະ ເມື່ອຂຸດຄົ້ນແລ້ວເນາະ ມັນກໍຕ້ອງມີບ່ອນຂາຍ ເຂົາຮ້ອງມາມີບ່ອນຜະລິດ ແລ້ວກໍຕ້ອງມີຕະຫຼາດຈຳໜ່າຍ ມັນຈະຕໍ່ເນື່ອງກັນເລີຍເຈົ້າ. ດັ່ງນັ້ນວ່າການຄຸ້ມຄອງສູນຊື້ຂາຍກໍຢູ່ໃນພາຍໃຕ້ຂອງທະນາຄານກາງທີ່ເປັນຜູ້ເບິ່ງເຈົ້າ. ເຈົ້າ. ເຈົ້າ ຂອບໃຈຫຼາຍໆ ທ່ານມະໂນລິດເນາະ. ຂ້າພະເຈົ້າຢາກຂໍຕໍ່ຄຳຖາມຄ້າຍໆກັນ ແຕ່ວ່າໃນມຸມມອງຂອງກະຊວງເທັກໂນເນາະ ກັບທ່ານປະສິດທິເດດ. ໃນການ ຄຸ້ມຄອງຊັບສິນ. ຂໍໃຫ້ທ່ານເວົ້າເຖິງຊັບສິນໂຕນີ້ຕື່ມໜ້ອຍໜຶ່ງ, ບາງທ່ານທີ່ຢູ່ໃນງານອາດຈະຍັງເຂົ້າໃຈແຕກຕ່າງກັນເນາະ ແລະກະຄວາມທີ່ວ່າດ້ານເທັກໂນໂລຈີເຮົາເປັນແນວໃດ? ເຈົ້າ. ຊັ້ນຂ້າພະເຈົ້າຊິຂໍອະນຸຍາດຖືໂອກາດນີ້ໃຫ້ຂໍ້ມູນກັບບັນດາທ່ານຕື່ມເນາະ ກ່ຽວກັບການຄຸ້ມຄອງວຽກງານຊັບສິນດິຈິຕອນໃນ ສປປ ລາວ. ເຊິ່ງຄວາມຈິງແລ້ວພວກເຮົາເລີ່ມຕົ້ນວຽກງານນີ້ແມ່ນຕັ້ງແຕ່ທ້າຍປີ 2021 ເປັນຕົ້ນມາເນາະ, ຖືວ່າເປັນວຽກງານໃໝ່ທີ່ວ່າລັດຖະບານເບິ່ງເຫັນໄດ້ທ່າແຮງຄວາມສຳຄັນຂອງອັນເທັກໂນໂລຊີດັ່ງກ່າວ ກໍຄືການອັນຄຸ້ມຄອງຊັບສິນດິຈິຕອນນີ້. ດັ່ງນັ້ນ ທາງລັດຖະບານເອງຈຶ່ງໄດ້ມອບໃຫ້ກະຊວງເຕັກໂນໂລຊີ ແລະ ການສື່ສານ ເປັນເຈົ້າການປະສານສົມທົບກັບບັນດາຂະແໜງການທີ່ກ່ຽວຂ້ອງ, ໂດຍສະເພາະລະແມ່ນຂະແໜງທະນາຄານແຫ່ງ ສປປ ລາວ, ຂະແໜງການການເງິນເນາະ, ຂະແໜງການພະລັງງານເນາະ, ລວມທັງລັດວິສາຫະກິດໄຟຟ້າລາວແຫຼະເນາະ, ໃຫ້ຄົ້ນຄວ້າເນາະ ເບິ່ງວ່າພວກເຮົາຊິສາມາດຄຸ້ມຄອງວຽກງານນີ້ໄດ້ຄືແນວໃດເນາະ. ຜ່ານການເຮັດວຽກຮ່ວມກັນຂອງຂະແໜງການກ່ຽວຂ້ອງ, ພວກເຮົາກໍເລີຍໄດ້ສ້າງນິຕິກຳໜຶ່ງຂຶ້ນມາ ເພື່ອຄຸ້ມຄອງວຽກງານນີ້ດັ່ງກ່າວເນາະ, ເຊິ່ງເອີ້ນວ່າເປັນຂໍ້ຕົກລົງຂອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ເລກທີ 888/ກຕສ ຄິດວ່າລົງວັນທີ 9 ພະຈິກ 2021 ເນາະ, ຖືວ່າເປັນນິຕິກຳທຳອິດທີ່ວ່າພວກເຮົາເວົ້າເຖິງການຄຸ້ມຄອງວຽກງານອັນຊັບສິນດິຈິຕອນຢູ່ໃນ ສປປ ລາວ. ເຊິ່ງຢູ່ໃນນິຕິກຳດັ່ງກ່າວນີ້ແມ່ນພວກເຮົາຈະອະນຸຍາດໃຫ້ເຮັດກິດຈະກຳແມ່ນມີສອງຢ່າງເນາະ ທີ່ວ່າຕິດພັນກັບເລື່ອງຊັບສິນດິຈິຕອນ. ອັນທຳອິດລະແມ່ນການຂຸດຄົ້ນເນາະ, ການຂຸດຄົ້ນເງິນຄຣິບໂຕ ຫຼືວ່າເຮົາເອີ້ນວ່າຄຣິບໂຕມາຍນິງເນາະ ແລະ ກິດຈະກຳທີສອງລະແມ່ນການຊື້ຂາຍເງິນຄຣິບໂຕ ຫຼືວ່າເຮົາເອີ້ນວ່າການສ້າງສູນອັນແລກປ່ຽນຫັ້ນແຫຼະເນາະ ເງິນຄຣິບໂຕ ຫຼືວ່າຄຣິບໂຕເອັກເຊນເນາະ. ຖືວ່າເປັນສອງກິດຈະກຳທີ່ລັດຖະບານອະນຸຍາດໃຫ້ທົດລອງເນາະ, ເອີ້ນວ່າໃຫ້ທົດລອງດຳເນີນການຢູ່ໃນ ສປປ ລາວ. ເຊິ່ງການຂຸດຄົ້ນເງິນຄຣິບໂຕນີ້ແມ່ນລັດຖະບານໄດ້ແມ່ນມອບໃຫ້ກະຊວງເຕັກໂນໂລຊີ ແລະ ການສື່ສານເປັນເຈົ້າການໃນການຄຸ້ມຄອງຫຼັກເນາະ ແລະ ສ່ວນສ້າງສູນຊື້ຂາຍນັ້ນລະແມ່ນຄືທ່ານຫົວໜ້າກົມຊຳລະເພິ່ນໄດ້ເວົ້າແຫຼະ ແມ່ນທາງທະນາຄານແຫ່ງ ສປປ ລາວ ເພິ່ນເປັນຜູ້ຄຸ້ມຄອງໂຕແພລດຟອມຊື້ຂາຍເງິນຄຣິບໂຕເນາະ. ບັດນີ້ຕໍ່ກັບການຄຣິບໂຕມາຍນິງ ທີ່ວ່າທາງກະຊວງເຕັກໂນໂລຊີ ແລະ ການສື່ສານ ກໍຄືທາງກົມເຕັກໂນໂລຊີດິຈິຕອນເປັນກອງເລຂາໃຫ້ຄະນະກຳມະການຄຸ້ມຄອງໂຄງການດັ່ງກ່າວນີ້. ໃນໄລຍະຜ່ານມານີ້ ຖືວ່າພວກເຮົາໄດ້ມີການອະນຸຍາດໃຫ້ຂຸດຄົ້ນຕົວຈິງແທ້ ມີທັງໝົດປະມານຢູ່ເຈັດບໍລິສັດ ທີ່ວ່າດຳເນີນການຂຸດຄົ້ນຕົວຈິງເນາະ. ການຂຸດຄົ້ນເງິນຄຣິບໂຕນີ້ ເປັນຫຍັງຈຶ່ງເອີ້ນວ່າເງິນຂຸດຄົ້ນເນາະ? ມັນກະຊິຕ່າງຈາກການຂຸດຄົ້ນບໍ່ແຮ່ ຫຼືວ່າບໍ່ຄຳຫຍັງຕ່າງໆ. ໂຕນີ້ແມ່ນພວກເຮົາຈະບໍ່ໄດ້ໃຊ້ເຄື່ອງຈັກ ຫຼືວ່າບໍ່ໄດ້ໃຊ້ຈົກສຽມໃນການໄປຂຸດຄືອັນຊັບພະຍາກອນອື່ນໆ. ການຂຸດຄົ້ນເງິນຄຣິບໂຕນີ້ແມ່ນການນຳໃຊ້ຊັບພະຍາກອນຄອມພິວເຕີເນາະ, ໃຊ້ພະລັງງານເພື່ອໃນການປະມວນຜົນການສ້າງທຸລະກຳຕ່າງໆ, ຢັ້ງຢືນລະບົບທຸລະກຳຢູ່ໃນລະບົບບລັອກເຊນເຄືອຂ່າຍຂອງເພິ່ນຫັ້ນເນາະ. ອັນນີ້ຈຶ່ງເອີ້ນວ່າເປັນການຂຸດຄົ້ນ. ດັ່ງນັ້ນ ການຂຸດຄົ້ນຄຣິບໂຕນີ້ແມ່ນຈະນຳໃຊ້ພະລັງງານໄຟຟ້າເປັນຫຼັກເນາະ ເຂົ້າໃສ່ໃນອຸດສາຫະກຳດັ່ງກ່າວ. ດັ່ງນັ້ນ ມັນກະຊິມາກ້າວມາເຖິງວ່າສາເຫດທີ່ເຮັດໃຫ້ລັດຖະບານເຮົາເລີ່ມໂຄງການນີ້ ກະແມ່ນມັນມີມາຈາກສາມປັດໄຈຫຼັກທີ່ວ່າລັດຖະບານເພິ່ນເບິ່ງເຫັນ. ອັນທຳອິດລະແມ່ນ ສປປ ລາວ ພວກເຮົາມີແຫຼ່ງພະລັງງານໄຟຟ້າສະອາດທີ່ວ່າຜະລິດໄດ້ຢ່າງຫຼວງຫຼາຍເນາະ. ໃນທ້າຍປີ 2021 ນີ້ ພວກເຮົາປະເມີນວ່າພະລັງງານທີ່ພວກເຮົາຜະລິດອອກມາໄດ້ ກະຖືວ່າຫຼາຍ ແລະກະ ຄັນບັນດາທ່ານຄືຊິຮູ້ວ່າໄຟຟ້າຜະລິດແລ້ວ ຄັນບໍ່ໃຊ້ກະຖືວ່າຕ້ອງໄດ້ປ່ອຍຖິ້ມໄປເນາະ. ດັ່ງນັ້ນລັດຖະບານເອງກະທີ່ເຫັນວ່າເຮົາສາມາດຜະລິດໄຟໄດ້ຫຼາຍ ເພິ່ນກະເລີຍວ່າ ເອົາສ່ວນທີ່ເຮົາຜະລິດເຫຼືອໃນຊ່ວງລະດູຝົນ ກະເລີຍວ່າເອົາມາໃຫ້ອຸດສາຫະກຳຂຸດຄົ້ນເງິນຄຣິບໂຕນີ້ມາສ້າງຜົນປະໂຫຍດເນາະ. ແລະ ອັນທີສອງລະແມ່ນ ໃນຊ່ວງດັ່ງກ່າວຫັ້ນ ເຮົາກະຖືກຜົນກະທົບທາງດ້ານເສດຖະກິດເນາະ. ພວກເຮົາມີວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາທາງດ້ານເສດຖະກິດການເງິນ. ພວກເຮົາມີຂໍ້ຈຳກັດທາງດ້ານການສ້າງແຫຼ່ງລາຍຮັບຂອງລັດຖະບານ. ລັດຖະບານກະເລີຍເຫັນວ່າວຽກງານຊັບສິນດິຈິຕອນນີ້ອາດຈະເປັນອີກແຫຼ່ງໜຶ່ງທີ່ສາມາດສ້າງລາຍຮັບທີ່ເປັນເງິນຕາໃຫ້ກັບປະເທດໄດ້ເນາະ. ອັນນີ້ກະເປັນເຫດຜົນທີສອງ ແລະ ເຫດຜົນທີສາມລະແມ່ນ ລັດຖະບານເຮົາບໍ່ຈຳເປັນຕ້ອງໄດ້ລົງທຶນຫຍັງເນາະ, ເພິ່ນມີແຕ່ອອກລະບຽບ ອອກນະໂຍບາຍເນາະ ແລ້ວກະຊຸກຍູ້ໃຫ້ຜູ້ປະກອບການພາຍໃນເນາະ ມາມີສ່ວນຮ່ວມໃນການ ປະກອບສ່ວນໃນການວຽກງານຊັບສິນດິຈິຕອນເນາະ ໂດຍທີ່ວ່າລັດຖະບານບໍ່ຈຳເປັນຕ້ອງໄດ້ເອົາຊັບພະຍາກອນຫຍັງໄປຄ້ຳຫຍັງຕ່າງໆເນາະ. ເຫັນໄດ້ສາມເຫດຜົນດັ່ງກ່າວ ລັດຖະບານກໍເລີຍ ນີ້ແຫຼະ ອອກມາ ນິຕິກຳນີ້ອອກມາ ກໍເລີຍເກີດມີໂຄງການຊັບສິນດິຈິຕອນຢູ່ໃນ ສປປ ລາວ ນີ້ຂຶ້ນມາ. ແລ້ວກະຂໍອະນຸຍາດແລກປ່ຽນອີກເທື່ອໜຶ່ງເນາະ, ປັດຈຸບັນລາຍຮັບທີ່ລັດຖະບານພວກເຮົາສາມາດສ້າງໄດ້ຈາກໂຄງການດັ່ງກ່າວນີ້ ຖືວ່າມາຮອດປັດຈຸບັນນີ້ຕົກເປັນມູນຄ່າປະມານ 690 ລ້ານໂດລາສະຫະລັດ, ເຊິ່ງໃນຫັ້ນກໍຈະລວມມີຄ່າທີ່ວ່າໄຟຟ້າລາວສາມາດຂາຍພະລັງງານໃຫ້ກັບໂຄງການເນາະ ແລະ ອັນທີສອງນີ້ແມ່ນບັນດາຄ່າທຳນຽມ ຄ່າບໍລິການທີ່ວ່າພວກເຮົາເກັບໄດ້ເນາະ ແລະ ຈາກການອອກອະນຸຍາດເນາະ ແລະ ອັນທີສາມນີ້ແມ່ນຈາກການເກັບອາກອນມອບເໝົາເນາະ ຈາກການດຳເນີນທຸລະກິດຊັບສິນດິຈິຕອນຢູ່ໃນ ສປປ ລາວ. ເຈົ້າ ໃນເບື້ອງຕົ້ນຊິໃຫ້ຂໍ້ມູນປະມານນີ້ກ່ອນເນາະ. ເຈົ້າ ຂໍຂອບໃຈ. ເຈົ້າ ຂອບໃຈຫຼາຍໆ ເປັນຂໍ້ມູນທີ່ຄ່ອນຂ້າງດີຫຼາຍ ແລະ ໂດຍສະເພາະພໍດີທ່ານປະສິດທິເດດໄດ້ເວົ້າເຖິງວ່າພະລັງງານຢູ່ບ້ານເຮົາກໍເປັນພະລັງງານສະອາດຢູ່ແລ້ວເນາະ ຈາກພະລັງງານນ້ຳ ແລ້ວມາຜະລິດເປັນຫຼຽນຄຣິບໂຕ, ຫຼຽນຄຣິບໂຕກໍໜ້າຈະສະອາດ ເປັນຫຼຽນສີຂຽວເນາະ. ສະນັ້ນມາເວົ້າເຖິງວ່າສົ່ງເສີມພາກເອກະຊົນ ຜູ້ປະກອບການພາຍໃນເນາະ ພາຍໃນໃນການເຮັດໂຕນີ້ນີ້ ເຮົາກໍຊິຂໍມີຄຳຖາມໃຫ້ກັບທາງຕາງໜ້າໃຫ້ພາກເອກະຊົນຂອງພວກເຮົາ ທ່ານວິລະສັກ ເຊິ່ງວ່າເປັນຜູ້ອຳນວຍການຂອງ BitClick ເນາະ. ໃນມຸມມອງຈາກພາກເອກະຊົນຂອງເຮົານີ້ ເຮົາເຫັນວ່າທ່າແຮງ ຫຼືວ່າຜົນປະໂຫຍດຂອງການທີ່ເຮົາມີການສົ່ງເສີມດ້ານການຄຸ້ມຄອງຊັບສິນນີ້ເປັນແນວໃດເຈົ້າ? ເຈົ້າ ກະໃນນາມທາງພາກເອກະຊົນເນາະ ທີ່ວ່າພວກເຮົາໄດ້ເຮັດວຽກກັບທັງສອງພາກສ່ວນ ທັງກະຊວງເຕັກໂນໂລຊີ ແລະກະທັງທະນາຄານແຫ່ງ ສປປ ລາວ ນີ້ກະຖືວ່າຂ້າພະເຈົ້າສ່ວນໂຕນີ້ແມ່ນດີໃຈ ທີ່ວ່າທາງພາກລັດນີ້ເພິ່ນເຫັນໂອກາດເນາະ ໂດຍທີ່ວ່າເຮົາອາດຈະຍັງບໍ່ມີຄວາມພ້ອມຫຍັງຫຼາຍເທື່ອ ແຕ່ວ່າເຮົາໃຫ້ທົດລອງກັນກ່ອນເນາະ ມີຫຍັງກໍຄ່ອຍໆປັບປຸງກັນໄປ ແລ້ວກໍໃຫ້ກາຍເປັນລະບຽບທີ່ໃຫຍ່ຂຶ້ນເນາະ. ສະນັ້ນ ໃນນາມກຸ່ມບໍລິສັດພວກເຮົານີ້ ທາງ SMG Group ນີ້ແມ່ນພວກເຮົາຖືວ່າໄດ້ທັງສອງລາຍເຊັນເນາະ ທັງລາຍເຊັນທີ່ເຮັດເລື່ອງຂອງຂຸດເໝືອງຄຣິບໂຕເນາະ ແລ້ວກະລາຍເຊັນທີ່ເຮັດເປັນສູນຊື້ຂາຍເນາະ. ພວກເຮົາກະແຍກອອກເປັນສອງບໍລິສັດເນາະ ກະທັງຂຸດຄົ້ນ ແລ້ວກະເຮັດຊື້ຂາຍ. ຖືວ່າທີ່ຜ່ານມາກະຖືວ່າ ກະແນ່ນອນເນາະ ທຸລະກິດມີຄວາມສ່ຽງແຫຼະ ລົງທຶນໄປກະມີທັງຈັງຫວະທີ່ດີ ຈັງຫວະທີ່ບໍ່ດີ ແຕ່ວ່າໂດຍພາບລວມແລ້ວເຮົາເຫັນວ່າ ທຸລະກຳກ່ຽວກັບຊັບສິນດິຈິຕອນນີ້ເປັນໜຶ່ງທີ່ວ່າເປັນໜຶ່ງໃນການສ້າງລາຍຮັບເຂົ້າປະເທດ ຄືທາງກົມດິຈິຕອນເພິ່ນເວົ້າແຫຼະວ່າ ເຮົາເຮັດທົດລອງມາ 3 ປີທຳອິດນີ້ ກະຖືວ່າໄດ້ຄ່າໄຟມະຫາສານຢູ່ໃດ໋ເນາະ ກະຖືວ່າເປັນໜຶ່ງໃນອຸດສາຫະກຳທີ່ອັນນັ້ນ ແລະກະ ແລ້ວຄິດວ່າຕອນຊ່ວງທຳອິດກັນ ມີຫຼາຍຄົນກະຕັ້ງຄຳຖາມນຳກັນແຫຼະວ່າ ເອີ ເປັນຫຍັງ ມັນຊິໄປໄດ້ແທ້ບໍ່? ເພາະວ່າມັນກະມີຄວາມຕະຫຼົກໜ້ອຍໜຶ່ງ ຕອນທີ່ອັນບໍລິສັດພວກເຮົາເລີ່ມຕົ້ນທຳອິດ ແມ່ນຊ່ວງທີ່ຕະຫຼາດຕົກຕ່ຳທີ່ສຸດເລີຍເນາະ ຄວາມເຊື່ອໝັ້ນ ຄວາມຫຍັງຕ່າງໆ ແລ້ວວ່າຕອນນີ້ກະເຫັນລະວ່າໄດ້ຮັບການຍອມຮັບທີ່ດີຂຶ້ນ ແລະກະນອກຈາກນັ້ນກະແມ່ນທັງເວລາເຮັດວຽກຮ່ວມກັນ ກະແມ່ນຖືວ່າໄດ້ຮັບຄຳແນະນຳແລກປ່ຽນກັນຕະຫຼອດ ເປັນການແນະນຳທີ່ດີ ແລະຂ້າພະເຈົ້າຄິດວ່າໜ້າຈະມີອະນາຄົດເນາະ ໜ້າຈະມີອະນາຄົດແລ້ວໄປໄດ້ ແລ້ວກະຄິດວ່າມື້ນີ້ມີງານຈັ່ງຊີ້ມາ ກະເຮັດໃຫ້ເຫັນວ່າວົງການນີ້ມັນເລີ່ມເຕີບໃຫຍ່ຂະຫຍາຍໂຕ ແລ້ວກະເຮົາກະຢາກໃຫ້ສັງຄົມລາວນີ້ເຂົ້າໃຈເລື່ອງຂອງເທັກໂນໂລຢີໂຕນີ້ຫຼາຍຂຶ້ນ. ເຈົ້າ ຂອບໃຈຫຼາຍໆ ທ່ານວິລະສັກເນາະ ເປັນຂໍ້ມູນທີ່ດີ ແລ້ວກະຈາກມຸມມອງທັງສາມທ່ານເນາະ ຈາກທາງທະນາຄານກາງ ແລະ ຈາກກະຊວງເທັກໂນ ຈາກພາກເອກະຊົນ ເຮົາເຫັນໄດ້ວ່າໂມເດວນີ້ເປັນຕົວຢ່າງທີ່ດີຫຼາຍໃນເລື່ອງການພັດທະນາເທັກໂນໂລຢີໃໝ່ໆ ເຊິ່ງວ່າຂ້າພະເຈົ້າເອງເຊື່ອວ່າເຮົານີ້ຈັ່ງໃດກໍຕ້ອງໄດ້ເຂົ້າໄປຢູ່ໃນເກມໂຕນັ້ນ ຍ້ອນວ່າອາຊຽນເນາະ ອາຊຽນນີ້ກໍຖືວ່າໄປເປັນຣີເຈີນໜຶ່ງທີ່ວ່າເລື່ອງດິຈິຕອນຂະຫຍາຍຕົວໄດ້ໄວຫຼາຍເນາະ ຄືຫຼາຍທ່ານທີ່ຈະເຫັນປາກົດການຕ່າງໆ ໂດຍສະເພາະເລື່ອງ AI ຫຍັງກໍເຂົ້າມາເນາະ ແລ້ວກໍຂ້າພະເຈົ້າຢາກຂໍລົງເລິກເຂົ້າໄປໃນເລື່ອງນິຕິກຳຕື່ມເນາະ ກັບທ່ານມະໂນລິດ ຕາງໜ້າໃຫ້ກັບທະນາຄານກາງ ສາມາດເວົ້າໄດ້ບໍ່ວ່າໃນອະນາຄົດຕອນໜ້າ ເລື່ອງນິຕິກຳຂອງກ່ຽວຂ້ອງກັບເລື່ອງການຄຸ້ມຄອງຂອງພວກເຮົານີ້ຈະໄປໃນທາງໃດ ທຽບກັນກັບປະເທດອ້ອມຂ້າງ ເຊັ່ນ ຄືຫວຽດນາມບໍ ຫຼືວ່າໄທຈັ່ງຊີ້ ໃຫ້ທ່ານມີຄຳເຫັນກ່ຽວຂ້ອງກັບວ່າ ອັນນ່າ ເລື່ອງຍົກຕົວຢ່າງເນາະ ເຊັ່ນແບບ stablecoin ບໍ ໃນການຄຸ້ມຄອງໂຕນີ້ເຮົາຈະມີນິຕິກຳ ເຂົ້າໃຈວ່າຊ່ວງນີ້ຊ່ວງທົດລອງເນາະ ແລ້ວກະມີບົດຮຽນຫຼາຍໆອັນ. ທ່ານມີຄຳເຫັນຈັ່ງໃດຕໍ່ນິຕິກຳຕໍ່ໜ້າເຈົ້າ? ເຈົ້າ ກໍເປັນຄຳຖາມທີ່ດີ ເພາະວ່າໃນແງ່ຜູ້ຄຸ້ມຄອງສຳຄັນທີ່ສຸດແມ່ນເລື່ອງລະບຽບການໃນການຄຸ້ມຄອງ. ລະບຽບການກໍເພື່ອຫຍັງ? ປົກປ້ອງບັນດາທ່ານທີ່ເປັນລູກຄ້າແຫຼະ. ຖ້າເກີດບັນຫາ ມີບັນຫາມາ ມັນຈະມີລະບຽບທີ່ໃນການຄຸ້ມຄອງ. ອັນນັ້ນໃນການຄົ້ນຄວ້າ ທີ່ຈິງທະນາຄານກາງນະ ກໍຄົ້ນຄວ້າ ພວກທ່ານກໍຊິເຄີຍໄດ້ຍິນເລື່ອງ CBDC ເນາະ ຂອງ Central Bank Digital Currency ນະ. ອັນນັ້ນກໍເປັນ stablecoin ແບບໜຶ່ງທີ່ເປັນຂອງທະນາຄານກາງອອກ. ທຸກທະນາຄານກາງໃນໂລກນີ້ກຳລັງຄົ້ນຄວ້າເລື່ອງພວກນີ້ CBDC ແຕ່ວ່າກໍຍັງບໍ່ມີທະນາຄານກາງໃດທີ່ວ່າອອກມາຣັນ ເປີດອອກມາເປັນ 100 ເປີເຊັນເທື່ອເນາະ. ແຕ່ວ່າຖາມວ່າເຮົາ keep far away ນຳມັນບໍ່? ບໍ່ ເຮົາກໍພະຍາຍາມ keep learning ນຳມັນຢູ່ ເພາະວ່າຢາກບໍ່ຢາກອະນາຄົດນະ ມັນຊິມາ ຕ່າງແຕ່ມັນຊິມາໄວຫຼືມາຊ້າ. ຄືຕໍ່ມາກໍແມ່ນເລື່ອງນິຕິກຳ. ປັດຈຸບັນນີ້ເຮົາໃຊ້ໂມບາຍ ເຮົາເຮັດທຸລະກຳທາງດ້ານການເງິນ. ອັນນີ້ເປັນພື້ນຖານໂຄງລ່າງອັນໜຶ່ງ ທຸກຄົນໃຊ້ທຸລະກຳທາງດ້ານການເງິນຜ່ານໂມບາຍໝົດແລ້ວ. ດັ່ງນັ້ນການທີ່ຈະໄປສູ່ເລື່ອງດິຈິຕອນອື່ນໆ ຫຼືເລື່ອງ stablecoin ກໍດີເນາະ ເລື່ອງອັນນີ້ກໍດີ ມັນຄ່ອນຂ້າງວ່າ ອິນຟຣາມັນຄ່ອນຂ້າງວ່າຊັບພອດໝົດແຫຼະ. ອັນນີ້ ດັ່ງນັ້ນມັນຕ້ອງກັບມາເບິ່ງເລື່ອງນິຕິກຳ ເວລາເຮົາເຮັດທຸລະກຳຜ່ານດິຈິຕອນນີ້ນະ ເວລາເຮົາມີບັນຫາ ແລະເຮົາໄປດຳເນີນການຟ້ອງຮ້ອງກັນຊະ ແລະເຮົາຊິເອົາດິຈິຕອນນີ້ໄປຢັ້ງຢືນ ຟາກເຈົ້າໜ້າທີ່ເອງກໍຕ້ອງໄດ້ມີການປັບເນາະ ທັງຜູ້ຄຸ້ມຄອງ ທັງອົງການສືບສວນສອບສວນ ທັງອົງການໄອຍະການ ທີ່ວ່າຕ້ອງມີການພິຈາລະນາໃນກົນໄກເລື່ອງທຸລະກຳທີ່ເປັນດິຈິຕອນ. ມັນບໍ່ເປັນເປເປີໄດ໋ ບັດນີ້ສັນຍາເງິນກູ້ທີ່ວ່າເຊັນຜູ້ກູ້ ເຊັນຜູ້ໃຫ້ກູ້ ເຊັນຜູ້ຄ້ຳປະກັນ ເຊັນອີ່ຫຍັງ ອັນນີ້ທຸກຢ່າງມັນເປັນສະມາດຄອນແທຣັກໝົດ. ດັ່ງນັ້ນ ດ້ານນິຕິກຳມັນກໍຕ້ອງໄດ້ມາເບິ່ງວ່າມັນຊິຊັບພອດກັນ. ເຊິ່ງວ່າປັດຈຸບັນນີ້ເຮົາກຳລັງຮຽນຮູ້ ແລະ ກະຊິປັບລະບຽບ 777 ນີ້ອອກມາຕັ້ງແຕ່ປີ ພ້ອມຕອນອັນນ່າ 888 ເນາະ ປະມານ 2021 ດຽວນີ້ກໍຣີໄວສ໌ກັນ ກໍຊິໄດ້ປັບໃຫ້ມັນເຂັ້ມຂຶ້ນມາຕື່ມ ໂດຍສະເພາະເຂັ້ມຕໍ່ກັບຜູ້ຊົມໃຊ້ ແລະ ຄຸ້ມຄອງ ທີ່ບໍ່ໃຫ້ມັນເປັນຊ່ອງວ່າງໃນການເຮັດບໍ່ດີວ່າຊັ້ນຊະ. ດຽວນີ້ເຮົາກໍຊິໄດ້ຍິນເລື່ອງການຕົວະຍົວະເລື່ອງອີ່ຫຍັງເນາະ. ລ່າສຸດກະເຮັດປະເມີນ ເຂົາຮ້ອງວ່າມັນມີຫຼັກການຂອງ APG ເຂົາເຈົ້າມາປະເມີນຊັບສິນດິຈິຕອນ Virtual Asset ນີ້ນະ ຖືວ່າຂອງ Bitquick ນີ້ກໍຄືວ່າຈັດຢູ່ໃນລະດັບກາງ ຢູ່ໃນລະດັບກາງ ເພາະວ່າເວລາມັນ off ramp on ramp ນະ ມັນຜ່ານແບັງເດ້. ອັນນີ້ປອດໄພ ຄືມັນມາຜ່ານແບັງ ບໍ່ໄດ້ໃຊ້ເງິນສົດ. Off ramp on ramp ນີ້ກໍຄືວ່າປອດໄພສຸດ ຖືວ່າຮັບປະກັນເຈົ້າ. ຄືວ່າເຮົາຊິຄ່ອຍພັດທະນາດ້ານນິຕິກຳ ຄົ້ນຄວ້າດ້ານນິຕິກຳ ຮ່ວມກັບພາກສ່ວນຝ່າຍອັນນິຕິກຳ ນິຕິບັນຍັດອີ່ຫຍັງຕື່ມເຈົ້າ. ເຈົ້າ ເຈົ້າ. ຂອບໃຈຫຼາຍທ່ານມະໂນລິດເນາະ ແລະ ຂ້າພະເຈົ້າກໍຄິດວ່າການປັບປຸງນິຕິກຳເນາະ ຄືທ່ານເພິ່ນໄດ້ເວົ້າ ມີຄວາມສຳຄັນຫຼາຍ ແຕ່ກໍຕ້ອງເປັນກົນໄກທີ່ວ່າມີສ່ວນຮ່ວມຈາກຫຼາຍໆພາກສ່ວນເນາະ ທັງພາກກະຊວງຕ່າງໆທີ່ມີສ່ວນຮ່ວມ ແລະກະທາງພາກເອກະຊົນເນາະ. ເຊິ່ງວ່າຂ້າພະເຈົ້າຄິດວ່າຢາກຂໍເຈາະຈິ້ມໄປຫາພາກເອກະຊົນກ່ອນຕອນນີ້ເນາະ. ທາງທ່ານວິລະສັກໄດ້ເວົ້າເຖິງຂໍ້ດີຫຼາຍອັນກ່ຽວກັບນະໂຍບາຍໃນຊ່ວງທົດລອງ ຫຼືວ່ານິຕິກຳເນາະ ໃນຊ່ວງທົດລອງນີ້. ແຕ່ວ່າມີຫຍັງບໍ່ທີ່ວ່າເປັນຄວາມທ້າທາຍ ຫຼືວ່າເປັນສິ່ງທີ່ທາງພາກເອກະຊົນຢາກຈະຍົກຂຶ້ນມາຕື່ມໃນເລື່ອງ ໃນຊ່ວງທີ່ຜ່ານມາ ເຫັນວ່າຍັງມີຫຍັງຕື່ມທີ່ວ່າອາດຈະຕ້ອງໄດ້ໃຫ້ຄຳຄິດເຫັນກັບທາງພາກລັດ? ເຈົ້າ. ຂອບໃຈເນາະ ຄຳຖາມດີ. ອັນ ຄິດວ່າສ່ວນທີ່ທ້າທາຍໜ້າຈະເປັນໂຈດຂອງທາງພາກທຸລະກິດ ເພາະວ່າເຮົາຕ້ອງເຂົ້າໃຈວ່າເລື່ອງນີ້ຄ່ອນຂ້າງໃໝ່ຫຼາຍເນາະ ໃໝ່ທັງຜູ້ປະຕິບັດ ໃໝ່ທັງຜູ້ຄຸ້ມຄອງ ເຮົາໃໝ່ທຸກຢ່າງເລີຍ. ແຕ່ວ່າກະດີຢູ່ບ່ອນວ່າເຮົາໄດ້ມີການແລກປ່ຽນເອົາບົດຮຽນຈາກຫຼາຍໆບ່ອນເຂົ້າມາລວມ. ສະນັ້ນສິ່ງທີ່ທ້າທາຍທີ່ສຸດສຳລັບພາກທຸລະກິດແທ້ໆນີ້ແມ່ນເປັນໂຈດທີ່ພວກເຮົາຕ້ອງເຮັດນີ້ແມ່ນ ເຮົາຊິສື່ສານໃຫ້ສັງຄົມນີ້ຮັບຮູ້ເລື່ອງນີ້ຫຼາຍຂຶ້ນໄດ້ຈັ່ງໃດເນາະ. ການທີ່ວ່າເຂົາເຈົ້າຮັບຮູ້ກ່ຽວກັບເລື່ອງຊັບສິນດິຈິຕອນນີ້ຫຼາຍຂຶ້ນ ກໍສະແດງວ່າການທີ່ເຂົ້າໃຈນະ ອັນທີໜຶ່ງ ຜົນທີ່ຕາມມາກໍແມ່ນລົງທຶນໄດ້ປອດໄພ ບໍ່ໄປຖືກພວກທີ່ວ່າຕົວະຍົວະຫຼອກລວງ. ຄືເຮົາຮູ້ເນາະ ຫຼຽນທີ່ວ່າເປັນຊັບສິນດິຈິຕອນນີ້ ທົ່ວໂລກນີ້ມັນຫຼາຍເປັນໝື່ນເປັນແສນສະກຸນເນາະ ແລະ ສ່ວນໃຫຍ່ໃນຫັ້ນ ຢາກວ່າ99% ມັນຕົວະກັນ. ແລະ ເຮັດຈັ່ງໃດຄົນຈຶ່ງຊິເຂົ້າໃຈວ່າໂຕໃດແທ້ໆທີ່ເຮົາຄວນເຊື່ອໝັ້ນ, ໂຕໃດແທ້ໆທີ່ລົງທຶນໄດ້. ອັນນີ້ເປັນໂຈດທີ່ບໍລິສັດຕ້ອງເຮັດວຽກໜັກເນາະ ເພື່ອປ້ອງກັນບໍ່ໃຫ້ເກີດຄວາມເສຍຫາຍ. ແລະກະອີກພາກສ່ວນໜຶ່ງກະແມ່ນຄືທາງທະນາຄານກາງເພິ່ນສະເໜີຫັ້ນແຫຼະວ່າ ເລື່ອງຄວາມປອດໄພນີ້ ຄືຄັນເຮົາໄປຊື້ຂາຍກັນເອງເນາະ ໂດຍທີ່ບໍ່ມີໂຕກາງທີ່ວ່າມີການຄຸ້ມຄອງ ຫຼືວ່າໄປຜ່ານອັນອື່ນທີ່ບໍ່ຖືກຕ້ອງຈັ່ງຊີ້ນະ ເວລາມີບັນຫາມາ ທາງເຈົ້າໜ້າທີ່ກໍເຮັດວຽກຍາກ. ຄືຕອນຊື້ຂາຍກັນນີ້ບໍ່ສົນໃຈ ລັກເຮັດລັກຢູ່ກັນ ແຕ່ມີບັນຫາມາ ຢາກແລ່ນມາຫາເຈົ້າໜ້າທີ່ໂລດເດ້. ເປັນຈັ່ງຊັ້ນຫັ້ນນະ. ສະນັ້ນ ເຈົ້າໜ້າທີ່ກໍເຮັດວຽກຍາກ ເພາະວ່າເຮົາບໍ່ມີຂໍ້ມູນນີ້ ນຳກໍຍາກ. ແຕ່ວ່າຄືບໍລິສັດພວກເຮົານີ້ກໍແມ່ນວ່າ ພວກເຮົາມີຂັ້ນຕອນ ມີຫຍັງທຸກຢ່າງ ແລ້ວກໍທຸລະກຳທຸກຢ່າງແມ່ນຜ່ານທະນາຄານ. ສະນັ້ນຈະຕິດຕາມໄດ້ເນາະ ມີບັນຫາມີຫຍັງກໍຖືວ່າມາຫາພວກເຮົາ ພວກເຮົາກໍມີຂະບວນການໃນການຕິດຕາມ ໃນການແກ້ໄຂໃຫ້ທຸກຢ່າງ. ອັນນີ້ຮັບປະກັນວ່າປອດໄພເນາະ ຖ້າມີຫຍັງເກີດຂຶ້ນກໍແມ່ນບໍລິສັດຮັບຜິດຊອບໃຫ້ ບໍ່ໃຫ້ເສຍຫາຍຕໍ່ລູກຄ້າ ຕໍ່ຜູ້ລົງທຶນວ່າຊັ້ນ. ຂອບໃຈຫຼາຍໆ ທ່ານວີລະສັກ. ຕາມມຸມມອງຂອງທາງພາກເອກະຊົນ ຂ້າພະເຈົ້າກໍເຫັນວ່າມີຄວາມທ້າທາຍ ແຕ່ກໍຊ້ຳເປັນໂອກາດນະເນາະ ໃນການທີ່ໄດ້ຮຽນຮູ້ ແລ້ວກໍສ່ວນຫຼາຍເຮົາກໍເວົ້າເຖິງວ່າເຮັດຈັ່ງໃດຈະໄດ້ພະຍາຍາມປົກປ້ອງຜູ້ຊົມໃຊ້ຫັ້ນແຫຼະເນາະ user ເປັນຫຼັກ. ຄວາມຈິງຂ້າພະເຈົ້າເອງກໍເນື່ອງຈາກຢາກຮຽນຮູ້ ກໍເຄີຍໄປຊື້ຄອຍແບບໂລເລ ແບບມີໂຕໜຶ່ງ ບໍ່ຮູ້ວ່າທາງທ່ານວີລະສັກຈື່ບໍ່ Elonomic ເຮັດຕາມຊື່ Elon Musk ແລ້ວຄົນກໍຊື້ ຊື້ຫຍັງ ແລ້ວສຸດທ້າຍກໍເຂົາເອີ້ນວ່າ bull rug ເນາະ ແປວ່າອັນຕະລາຍເນາະ ໃນວົງການໂຕນີ້. ແຕ່ວ່າກໍອີກເທື່ອໜຶ່ງ ຖ້າເຮົາຮູ້ຄວາມສ່ຽງ ຖ້າຮູ້ໂອກາດ ແນ່ນອນເຮົາກໍສາມາດທີ່ຈະໄປຕໍ່ໜ້າໄດ້ເນາະ. ຈາກຟັງມຸມມອງຂອງພາກເອກະຊົນປັບ ແລ້ວຂ້າພະເຈົ້າກໍຢາກຂໍຄຳເຫັນຈາກທາງຕາງໜ້າຂອງກະຊວງເທັກໂນເນາະ ຕື່ມເນາະ ທ່ານປະສິດທິເດດ. ທ່ານວີລະສັກເວົ້າມາເຖິງຄວາມທ້າທາຍດັ່ງກ່າວ ໂດຍສະເພາະເລື່ອງຄວາມສ່ຽງ ເລື່ອງ security ເນາະ ທາງດ້ານເຕັກໂນເຮົາມີແຜນຈັ່ງໃດກ່ຽວກັບເລື່ອງການຈະເຮັດໃຫ້ໂຕນີ້ນີ້ມີຄວາມເຊື່ອໝັ້ນຫຼາຍຂຶ້ນ ເລື່ອງ infrastructure ກໍດີ ຫຼືວ່ານະໂຍບາຍຕ່າງໆ ຂໍທ່ານມີຄຳເຫັນກ່ຽວກັບໂຕນີ້ເຈົ້າ. ກ່ຽວກັບທາງດ້ານເທັກນິກຂອງເທັກໂນໂລຊີທີ່ຢູ່ເບື້ອງຫຼັງຊັບສິນດິຈິຕອນ ຄືພວກເຮົາກໍຊິຮູ້ວ່າແມ່ນເທັກໂນໂລຊີບລັອກເຊນເນາະ ເທັກໂນໂລຊີກຸ່ມຂໍ້ມູນຜູກພັນ ເຊິ່ງກະຊວງເຕັກໂນໂລຊີ ແລະ ການສື່ສານຂອງພວກເຮົານີ້ແມ່ນໃຫ້ຄວາມສຳຄັນກັບເທັກໂນໂລຊີນີ້ຫຼາຍ ໂດຍສະເພາະແລະແມ່ນກົມຂອງພວກຂ້າພະເຈົ້ານີ້ແມ່ນຈະມີພະແນກໜຶ່ງສະເພາະທີ່ຮັບຜິດຊອບວຽກງານອັນເຕັກໂນໂລຊີກຸ່ມຂໍ້ມູນຜູກພັນ ຄືເຕັກໂນໂລຊີບລັອກເຊນ. ພວກເຮົາໄດ້ມີການຮ່ວມມືກັນກັບຫຼາຍພາກສ່ວນ ທັງຜູ້ພັດທະນາທັງພາຍໃນ ແລະ ຕ່າງປະເທດ, ທັງຫົວໜ່ວຍທຸລະກິດ, ທັງອົງການຈັດຕັ້ງ ເພື່ອເຮັດແນວໃດໃຫ້ຊຸກຍູ້ໃຫ້ມີການຄົ້ນຄວ້າພັດທະນາເຕັກໂນໂລຊີບລັອກເຊນຢູ່ໃນ ສປປ ລາວ. ເຊິ່ງໃນຫວ່າງທ້າຍເດືອນກັນຍາທີ່ຜ່ານມາ, ພວກເຮົາເອງກໍໄດ້ມີການຮ່ວມມືກັນກັບພາກທຸລະກິດທີ່ຈະຮ່ວມກັນສ້າງ ເຂົາເອີ້ນວ່າເປັນສູນຄົ້ນຄວ້າ ແລະ ພັດທະນາເຕັກໂນໂລຊີບລັອກເຊນເນາະ ຫຼືວ່າເຮົາຊິໃຫ້ເປັນ Blockchain Research and Development Center ເນາະ. ໂຕນີ້ນີ້ແມ່ນກະຊິເພື່ອເປັນສູນບົ່ມເພາະຫັ້ນແຫຼະເນາະ ໃນການສ້າງນະວັດຕະກຳທາງດ້ານເຕັກໂນໂລຊີບລັອກເຊນ ເພື່ອເອົາມາຮັບໃຊ້ສັງຄົມເນາະ ແລະ ພວກເຮົາກະຊິມີການຄົ້ນຄວ້າສ້າງເປັນພື້ນຖານໂຄງລ່າງບລັອກເຊນແຫ່ງຊາດເນາະ ຫຼືວ່າເຮົາຊິເອີ້ນວ່າເປັນ Lao National Blockchain ເນາະ Infrastructure ຕ່າງໆ. ພາກລັດເຮົາເອງ ເຮົາກໍຢາກມີເປັນພື້ນຖານໂຄງລ່າງລະດັບຊາດ ເພື່ອເຮັດການຄົ້ນຄວ້າແຫຼະ ເວົ້າງ່າຍໆເນາະ. ເພາະວ່າບລັອກເຊນນີ້ ບໍ່ແມ່ນວ່າເຮົາຈະເອົາມາໃຊ້ແຕ່ໃນວຽກງານຊັບສິນດິຈິຕອນເທົ່ານັ້ນ. ຄວາມອາດສາມາດຂອງເຕັກໂນໂລຊີບລັອກເຊນຍັງສາມາດນຳໃຊ້ກັບວຽກງານຂອງຂະແໜງການອື່ນໆໄດ້ຢ່າງຫຼວງຫຼາຍ, ໂດຍສະເພາະແລະແມ່ນຈຸດພິເສດຂອງເຕັກໂນໂລຊີບລັອກເຊນແລະແມ່ນຄືມັນຂຽນຂໍ້ມູນເຂົ້າໄປແລ້ວ ແລ້ວບໍ່ສາມາດລົບໄດ້ເນາະ, ສາມາດແກ້ໄຂກໍແກ້ໄຂໄດ້ຍາກຫຼາຍ. ໂດຍຍ້ອນໂຕຄວາມພິເສດຂອງມັນໂຕນີ້ແຫຼະເນາະ ພວກເຮົາຈະເອົາມາໃຊ້ໃນການຢັ້ງຢືນ ພວກເອກະສານທາງການ ບໍ່ວ່າຈະເປັນໃບອະນຸຍາດດຳເນີນທຸລະກິດ, ບໍ່ວ່າຈະເປັນໃບຢັ້ງຢືນທາງດ້ານການສຶກສາເນາະ ຕ່າງໆ ຫຼືວ່າໄປເກັບກຳຂໍ້ມູນກ່ຽວກັບອັນຂະແໜງສາທາບໍ ຫຼືວ່າຂະແໜງກະສິກຳເນາະ ຕ່າງໆ ກໍສາມາດນຳໃຊ້ພວກເທັກໂນໂລຊີບລັອກເຊນນີ້ເຂົ້າໄດ້ຫຼາຍ. ດັ່ງນັ້ນ ສູນວິໄຈ, ສູນຄົ້ນຄວ້າພັດທະນາຕົວນີ້ຈະເປັນພື້ນຖານໂຄງລ່າງຕົວໜຶ່ງທີ່ທາງກະຊວງຂອງພວກເຮົາໄດ້ເອົາໃຈໃສ່ ເພື່ອຈະຮອງຮັບການອັນນຳໃຊ້ເທັກໂນໂລຊີນີ້ໃນ ສປປ ລາວເນາະ. ຍົກຕົວຢ່າງອີກອັນໜຶ່ງລະແມ່ນ ພວກເຮົາກໍໄດ້ມີການຮ່ວມມືກັນກັບພາກທຸລະກິດ ກຳລັງສຶກສາຄວາມເປັນໄປໄດ້ ເວົ້າເລື່ອງການຊິນຳໃຊ້ເທັກໂນໂລຊີບລັອກເຊນເຂົ້າຊ່ວຍໃນການຍົກລະດັບ ເຂົາເອີ້ນວ່າຍົກມູນຄ່າເພີ່ມຂອງສິນຄ້າກະສິກຳຢູ່ໃນ ສປປ ລາວ ໂດຍສະເພາະລະແມ່ນສິນຄ້າພວກກາເຟ, ຊາເນາະ. ເພາະວ່າຄັນໃຊ້ເທັກໂນໂລຊີຕົວນີ້ເຂົ້າມາເພື່ອມາຢັ້ງຢືນແຫຼ່ງກຳເນີດສິນຄ້າ, ມາຢັ້ງຢືນເລື່ອງຂະບວນການຜະລິດສິນຄ້າ ໂຕນີ້ແມ່ນພວກເຮົາກຳລັງຄົ້ນຄວ້າກັນຢູ່ເນາະ, ກະຊິໄດ້ມີການເຮັດວຽກຮ່ວມກັນກັບສະຫະກອນຜູ້ປູກກາເຟຢູ່ທາງພາກໃຕ້ເນາະ. ໂຕນີ້ກະຍັງເປັນໂຄງການທີ່ພວກເຮົາກຳລັງວິໄຈຮ່ວມກັນ. ຄັນວ່າໂຕນີ້ເຮັດໄດ້ ກະຊິສາມາດສ້າງມູນຄ່າເພີ່ມໃຫ້ກັບຜະລິດຕະພັນກະສິກຳຂອງ ສປປ ລາວ ຂອງພວກເຮົາໄດ້ອີກໃນລະດັບໜຶ່ງເນາະ. ອັນນີ້ແມ່ນບາງຕົວຢ່າງທີ່ວ່າພວກເຮົາຈະອັນພັດທະນາບລັອກເຊນນີ້ຂຶ້ນມາ. ບັດນີ້ຕໍ່ກັບຄຳຖາມຂອງທ່ານໂມເດີເຣເຕີ ທີ່ວ່າເຮົາຊິໃຊ້ກັບວຽກງານຊັບສິນດິຈິຕອນຄືແນວໃດ? ໂຕນີ້ນີ້ກະຖືວ່າພວກເຮົາຕ້ອງໄດ້ມີການຮ່ວມມືນີ້ແຫຼະ, ໂດຍສະເພາະໃນເບື້ອງຕົ້ນທາງກະຊວງຂອງພວກເຮົາເອງກະວ່າມັນເປັນວຽກໃໝ່, ພວກເຮົາກະຍັງບໍ່ທັນໄດ້ມີວິຊາການທີ່ເຂັ້ມແຂງ. ຕອນນີ້ພວກເຮົາກະອີງໃສ່ການຮ່ວມມືກັບພາກທຸລະກິດ. ກ່ອນແພລດຟອມເພິ່ນຊິໄດ້ອອກອະນຸຍາດໄດ້ນີ້ ແມ່ນພວກເຮົາກະມີການກວດສອບ, ພວກເຮົາກະມີ ເອີ້ນວ່າບໍລິສັດທີສາມເນາະ ຈາກສາກົນມາ ເຂົາເອີ້ນວ່າມາເຊີຕິຟາຍເລື່ອງຄວາມປອດໄພຊ່ອຍກ່ອນໃນປັດຈຸບັນ. ແຕ່ວ່າໃນອະນາຄົດເອງ ພວກເຮົາກໍຕ້ອງໄດ້ສ້າງຄວາມເຂັ້ມແຂງໃຫ້ທາງພາກລັດຂອງເຮົາເອງ ໃຫ້ສາມາດກວດສອບ ແລະ ຢັ້ງຢືນເລື່ອງຄວາມປອດໄພຂອງລະບົບ. ແຕ່ວ່າລະບົບເພິ່ນເອງຕ້ອງຍອມຮັບວ່າເພິ່ນມີການເຊີຕິຟາຍຈາກອັນບໍລິສັດທີ່ເຮັດເລື່ອງຄວາມປອດໄພເນາະ ມາຢັ້ງຢືນໃຫ້ຄັກແນ່, ເຮົາຈຶ່ງສາມາດອອກໃບຢັ້ງຢືນຮັບຮອງ ເອີ້ນວ່າໃບຮັບຮອງທາງດ້ານທຸລະກຳໃຫ້ພວກເພິ່ນ ແລະ ຈຶ່ງໃຫ້ທະນາຄານກາງອອກໃບອະນຸຍາດໃຫ້ພວກເພິ່ນສາມາດດຳເນີນ ແລະ ກະເຮັດເປີດໃຫ້ບໍລິການກັບສັງຄົມໄດ້. ເຈົ້າ. ເຈົ້າ ຂໍຂອບໃຈຫຼາຍທ່ານປະສິດທິເດດເນາະ. ເວລາເຮົາກໍໃກ້ຊິເຂົ້າມາ ຈໍ້ເຂົ້າມາເລື້ອຍໆເນາະ. ຂ້າພະເຈົ້າຢາກຂໍມີຄຳຖາມໄວໆໜ້ອຍໜຶ່ງກັບທ່ານມະໂນລິດເນາະ, ເຊິ່ງວ່າເພິ່ນເວົ້າເຖິງ ເອີ້ນວ່າ Central Bank Digital Currency ເນາະ, ເຊິ່ງວ່າໂຕນີ້ນີ້ ທ່ານຄິດວ່າຢູ່ອາຊຽນ ຫຼືວ່າຢູ່ລາວເຮົານີ້ຍັງດົນບໍ່ຈະເກີດ? ກະຍັງ ປັດຈຸບັນຍັງບໍ່ເຫັນປະເທດອາຊຽນໃດທີ່ວ່າອອກໃຊ້, ແຕ່ວ່າຄັນໃຊ້ cross border ເນາະ ອັນເລີ່ມໃຊ້ກັນແລ້ວ, ຄັນເຂົາຮ້ອງວ່າໂຄງການ mBridge ດຽວນີ້ເວລາໂອນເງິນຂ້າມປະເທດຫັ້ນນະ ມັນຜ່ານອັນ legacy ປັດຈຸບັນນີ້ກໍຄືວ່າມັນໃຊ້ເວລາ. ດັ່ງນັ້ນເຂົາກໍເລີ່ມໃຊ້ອັນໃນຮູບແບບນີ້ແຫຼະ ເປັນ blockchain ນີ້ແຫຼະ ໃນການໂອນເງິນ ໂດຍທີ່ວ່າປະເທດນັ້ນກໍມີ CBC ປະເທດນີ້ກໍມີ CBC ແຕ່ວ່າຍັງບໍ່ທັນໄດ້ເປີດໃຫ້ retail ຄືໃຫ້ບຸກຄົນທົ່ວໄປໃຊ້. ເຂົາຮ້ອງວ່າເປັນ wholesale ເຊິ່ງວ່າໄທນີ້ກໍຄົ້ນຄວ້າມາໄດ້ຫຼາຍປີ, ເຂົາຮ້ອງວ່າລະບົບອິນທະນົນເນາະ ອິນທະນົນ. ແຕ່ວ່າລ່າສຸດນີ້ກໍຮູ້ສຶກວ່າເພິ່ນວ່າໂຈະກ່ອນ ໂຈະກ່ອນ, ແຕ່ວ່າຍັງເຮັດເລື່ອງ cross border ແຕ່ວ່າສຳລັບ retail ນີ້ຍັງບໍ່ທັນໄດ້ເຮັດ. ເພາະວ່າມັນກໍມີຄຳຖາມຫຼາຍອັນທີ່ວ່າ ຖ້າແບັງຊາດອອກ CBDC ອອກມາເນາະ, ຜົນກະທົບມັນແນ່ນອນມັນຊິມີ, ໂດຍສະເພາະກັບ commercial bank ທະນາຄານທຸລະກິດ. ມັນຈະເປັນລັກສະນະອອກ Tier 1 ບໍ່ ກໍຄືວ່າທະນາຄານກາງອອກ CBC ໃຫ້ແກ່ປະຊາຊົນໂດຍກົງບໍ່ ຫຼືຈະເປັນ two tier ຄືໄປອອກຜ່ານທະນາຄານທຸລະກິດ. ໂຕນີ້ແຫຼະ ແຕ່ປະເດັນມັນຕ້ອງໄປເບິ່ງກັນຕໍ່ອີກ. ຖ້າວ່າທະນາຄານກາງໄປອອກໂດຍກົງ ເປັນ Tier 1 ຫາຜູ້ຊົມໃຊ້ໂດຍກົງ, ຄຳຖາມວ່າທະນາຄານທຸລະກິດຊິເຮັດຫຍັງ? ບັດນີ້ຄັນໄປຜ່ານທະນາຄານທຸລະກິດ ທະນາຄານທຸລະກິດມັນກໍຕ້ອງມີ wallet ແລ້ວມັນຕ້ອງໄປເບິ່ງໄປຮອດຜັງບັນຊີ ຜັງຖານະການເງິນອີກ ເພາະມັນເປັນມີ CBDC ເຂົ້າມາເດ້ບັດນີ້ນະ. ແລ້ວມັນກໍ ອັນນັ້ນກໍເປັນປະເດັນຕໍ່ມາທີ່ສຸດ ທີ່ເປັນຫ່ວງທີ່ສຸດກໍແມ່ນວ່າເລື່ອງຜູ້ຊົມໃຊ້ ທີ່ວ່າມັນຕ້ອງເວົ້າເລື່ອງ literacy ເນາະ ການສຶກສາເລື່ອງ digital finance. ອັນນີ້ເປັນພື້ນຖານທີ່ວ່າເຮົາຕ້ອງໃຫ້ຄວາມຮູ້ແກ່ຜູ້ຊົມໃຊ້. ດັ່ງນັ້ນມັນຕ້ອງເຮັດຄູ່ກັນໄປ, ລະບົບເຮັດໄດ້, ສະຖາບັນການເງິນ, ສະຖາບັນທະນາຄານເຮັດໄດ້. ສິ່ງສຳຄັນທີ່ຕ້ອງນຶກເຖິງກໍຄືຜູ້ຊົມໃຊ້. ແນ່ນອນບາງຄົນໃນກຸ່ມນີ້ນີ້ ໃນຫ້ອງນີ້ ສ່ວນຫຼາຍ ໂອ້ ຂ້ອຍກໍຮູ້ນະລະບົບ, ແຕ່ວ່າອີກກຸ່ມໜຶ່ງທີ່ນັ່ງຢູ່ນອກຫັ້ນນະ ທີ່ເປັນປະຊາກອນສ່ວນໃຫຍ່ ເຂົາເຈົ້າຍັງ behind the literacy ເລື່ອງພວກນີ້ຢູ່. ດັ່ງນັ້ນເວລາມະຫາພາກເບິ່ງຫັ້ນນະ ເຮົາຕ້ອງເບິ່ງລວມ ຜົນປະໂຫຍດລວມຂອງຊາດເນາະ. ດັ່ງນັ້ນວ່າຕ້ອງຄ່ອຍໆໃຊ້ເວລາໄປ. ຖ້າວ່າຊິເຮັດເນາະ ມັນກໍຕ້ອງເປັນໄພລອດ ອາດຈະເປັນຄືບາງປະເທດເຂົາກໍກຳນົດໄພລອດໄດ້ ເປັນເມືອງນີ້ເຮັດໄພລອດ. ຕົວຢ່າງເນາະ ຈີນກໍເຮັດ e-CNY ເຂົາກໍເຮັດໄພລອດ ໄພລອດຢູ່ບ່ອນວ່າ ຢູ່ໃນພາກລັດກ່ອນ ເພື່ອວ່າຄວາມໂປ່ງໃສ. ອັນນີ້ໃນໄອເດຍດີຫຼາຍຂອງຈີນ e-CNY ຕົວຢ່າງວ່າເງິນເດືອນພະນັກງານ 20% ໄດ້ເປັນ e-CNY ເປັນດິຈິຕອນ. ດິຈິຕອນໂຕນີ້ໄປຈ່າຍຫຍັງ? ຈ່າຍຄ່າໄຟ ຄ່ານ້ຳ ຈ່າຍຄ່າພາສີອາກອນ ທີ່ມັນໝູນກັບໄປຫາພາກລັດຄືນ ແລະ ມັນຈະ transparency ເລື່ອງເງິນໄປຈ່າຍຄ່າໄຟ ຄ່າອີ່ຫຍັງ. ດັ່ງນັ້ນ ຖ້າເຮົາຊິຜັກດັນເນາະ ມັນຕ້ອງມີໄພລອດໂປຣເຈັກວ່າຢູ່ໃນພາກລັດ ຕົວຢ່າງເນາະ ພາກໃດພາກໜຶ່ງນີ້ເຮັດໃຫ້ເຫັນກ່ອນ ແລ້ວເປັນຄ້າຍໆເປັນແຊນບັອກຫັ້ນນະ ເຂົ້າແຊນບັອກ ເມື່ອເບິ່ງແລ້ວ ເບິ່ງບັນຫາແລ້ວເນາະ ແລ້ວຈຶ່ງຄ່ອຍອອກມາ. ແຕ່ສະຫຼຸບແລ້ວຄືທະນາຄານກາງຫຼາຍປະເທດກະຍັງບໍ່ສາມາດອອກມາແບບເຕັມຮູບແບບໄດ້ເທື່ອ. ເຈົ້າ ຈຶ່ງຂໍຕອບ ຂອບໃຈຫຼາຍ. ໂອ້ ຂອບໃຈຫຼາຍໆ ເປັນການສົນທະນາທີ່ຂ້າພະເຈົ້າຄິດວ່າຍັງມີຫຼາຍອັນຕ້ອງໄດ້ລົມກັນ ຫາກແຕ່ວ່າຖືວ່າໄດ້ຂໍ້ມູນ ແລະກະມີຄວາມໜ້າສົນໃຈຫຼາຍເນາະ ແຕ່ວ່າເວລາເຮົາກະຖືວ່າຈະໝົດລະ. ສະນັ້ນ ຂໍຂອບໃຈທັງສາມທ່ານ ແຕ່ກ່ອນຈະລົງເວທີເນາະ ຂ້າພະເຈົ້າຢາກໃຫ້ແຕ່ລະທ່ານຝາກຂໍ້ຄິດ ຫຼືວ່າ key message ອັນໜຶ່ງເນາະ ແຕ່ລະມຸມມອງໃຫ້ກັບຜູ້ເຂົ້າຮ່ວມໃນມື້ນີ້. ຈະເລີ່ມຈາກພາກເອກະຊົນຊະກ່ອນເນາະ ທ່ານວີລະສັກ ມີຂໍ້ຄວາມອັນໜຶ່ງທີ່ວ່າທ່ານຢາກຝາກໄວ້ ມີຫຍັງແດ່? ເຈົ້າ. ຄິດວ່າຢູ່ໃນນີ້ໜ້າຈະແມ່ນຜູ້ທີ່ສົນໃຈ ແລະກະເຂົ້າເຖິງຊັບສິນດິຈິຕອນເປັນສ່ວນໃຫຍ່ແລ້ວເນາະ ທີ່ມາງານໃນມື້ນີ້. ສະນັ້ນຄິດວ່າມື້ນີ້ມານີ້ໜ້າຈະໄດ້ຄວາມຮູ້ຫຼາກຫຼາຍ ແຕ່ຂ້າພະເຈົ້າຢາກເວົ້າເລື່ອງໃນມຸມວ່າງານຂອງພວກເຮົາໃນມື້ນີ້ນີ້ ເຮົາຢາກເວົ້າເລື່ອງເທັກໂນໂລຈີ ເຮົາຢາກສົ່ງເສີມວ່າ ເອີຍ ເທັກໂນໂລຈີໂຕນີ້ມັນແມ່ນຫຍັງ? ມັນຊິມີປະໂຫຍດແນວໃດ? ແລະຂ້າພະເຈົ້າເຊື່ອວ່າທຸກມື້ນີ້ເຮົາຢູ່ໃນຍຸກທີ່ກຳລັງກ້າວເຂົ້າສູ່ຍຸກຂອງ AI ເນາະ. ບາງຄົນອາດຈະບອກວ່າ ໂອ້ AI ມາລະ ບລັອກເຊນຫາຍລະ. ບໍ່ແມ່ນເນາະ ເພາະວ່າເມື່ອເຮົາເຂົ້າສູ່ຍຸກ AI ນະ ບລັອກເຊນກັບເວັບ 3.0 ເນີ້ຍ ຈະເປັນໂຕສຳຄັນເລີຍ ທີ່ຢູ່ເບື້ອງຫຼັງໃຫ້ AI ເນາະ ເພາະວ່າທຸກຢ່າງມັນຈະຣັນເທິງ smart contract. ເຮົາຈະບໍ່ໄດ້ເວົ້າແຕ່ສະເພາະເລື່ອງຂອງກ່ຽວກັບການເງິນ ມັນຊິເປັນພື້ນຖານໃຫ້ທຸກຢ່າງ ຄືກາເຟເນາະ. ຕໍ່ໄປສົມມຸດເອົາ AI ມາ track ເລື່ອງການຊື້ຂາຍກາເຟ ແມ່ນຫຍັງລະຊິເປັນຂໍ້ມູນໃຫ້ AI ທີ່ໜ້າເຊື່ອຖືໄດ້? ຕ້ອງບລັອກເຊນເຂົ້າໄປເນາະ. ອັນນີ້ຂ້າພະເຈົ້າຂໍຝາກໃນມຸມມອງຂອງເທັກໂນໂລຢີ ເພາະງານຂອງພວກເຮົາໃນມື້ນີ້ຢາກສື່ເຖິງເລື່ອງຂອງໃຫ້ຄົນຮັບຮູ້ເລື່ອງເທັກໂນໂລຢີໂຕນີ້ຫຼາຍຂຶ້ນ. ແລ້ວກໍຈະມີສະປີເກີທີ່ວ່າມີປະສົບການຫຼາກຫຼາຍເນາະ ທັງມື້ນີ້ແລ້ວກໍມື້ອື່ນ ເວົ້າເຖິງເລື່ອງຄວາມໄວຂອງການພັດທະນາເລື່ອງເທັກໂນໂລຢີໃນມຸມມອງໂຕນີ້ເນາະ. ຈະຂອບໃຈທ່ານວິລະສັກເນາະ. ຂໍທ່ານປະສິດທິເດດ ເຊິ່ງວ່າເພິ່ນໄດ້ເວົ້າເຖິງ ໂອ້ ອະນາຄົດທີ່ວ່າທາງກະຊວງຈະໄດ້ມີການສົ່ງເສີມ ລວມທັງສູນເນາະ ສູນທີ່ເຮົາເອີ້ນວ່າສູນສົ່ງເສີມບລັອກເຊນແຫ່ງຊາດເນາະ. ທ່ານມີຂໍ້ຄວາມຫຍັງເປັນພິເສດຢາກຝາກໄວ້? ເຈົ້າ ກໍຢາກຝາກເຖິງ ຄວາມຈິງບັນດາທ່ານທີ່ເຂົ້າຮ່ວມມາໃນງານນີ້ ຄິດວ່າກໍຊິແມ່ນຄືເພິ່ນເວົ້າແຫຼະເນາະ ວ່າສ່ວນຫຼາຍເຂົ້າໃຈບັນຫາແລ້ວ ມີຄວາມສົນໃຈແລ້ວ ຈຶ່ງມາເຂົ້າຮ່ວມງານນີ້. ດັ່ງນັ້ນກໍຢາກໃຫ້ສືບຕໍ່ຫັ້ນແຫຼະເນາະ ຢາກຝາກສືບຕໍ່ ໂດຍສະເພາະແລະແມ່ນນ້ອງໆນັກຮຽນນັກສຶກສາ ທີ່ວ່າຈະເປັນອະນາຄົດກຳລັງຂອງຊາດ. ພວກເຮົາສ້າງຕັ້ງສູນນີ້ຂຶ້ນມາ ກໍແມ່ນຢາກເພື່ອບົ່ມເພາະຫັ້ນແຫຼະ ບົ່ມເພາະ developer ນັກພັດທະນາທາງດ້ານເຕັກໂນໂລຊີດິຈິຕອນຢູ່ໃນ ສປປ ລາວ ເນາະ. ອັນນີ້ເວົ້າສະເພາະ ແຕ່ວ່າເວົ້າລວມກໍແມ່ນເຕັກໂນໂລຊີດິຈິຕອນແຫຼະ ທີ່ວ່າທີມຂອງງານພວກເຮົາກໍຊິບໍ່ແມ່ນແຕ່ບລັອກເຊນດອກ ພວກເຮົາຍັງເວົ້າເລື່ອງ AI ເວົ້າເລື່ອງ cyber security ເນາະ ອັນນີ້ເວົ້າເລື່ອງ fintech ຕ່າງໆ. ກໍຢາກຝາກໃຫ້ນັກພັດທະນາຂອງພວກເຮົາແຫຼະ ທຸກຄົນຕ້ອງໄດ້ກ້າວໄປນຳກັນ ເພາະວ່າຄັນຊິປະເທດເຮົາຊິພັດທະນາໄປໄດ້ ແມ່ນຕ້ອງໄດ້ເລີ່ມຈາກບຸກຄະລາກອນ. ດັ່ງນັ້ນ ເຮົາກໍຮຽກຮ້ອງໃຫ້ບັນດາທ່ານທີ່ເຂົ້າມານີ້ ຢາກໃຫ້ເອົາໃຈໃສ່ໃນການຮຽນຮູ້ເທັກໂນໂລຊີໂຕນີ້ນຳກັນ ເພື່ອພັດທະນາເທັກໂນໂລຊີດັ່ງກ່າວ ຮັບໃຊ້ສັງຄົມ ຮັບໃຊ້ການພັດທະນາເສດຖະກິດດິຈິຕອນຂອງ ສປປ ລາວ ໃນອະນາຄົດຕໍ່ໄປ. ແລ້ວກໍຢາກຝາກໄວ້ເທົ່ານີ້ຕື່ມ. ຂໍຂອບໃຈ. ເຈົ້າ ຂໍຂອບໃຈຫຼາຍໆ ທ່ານປະສິດທິເດດເນາະ. ທ້າຍສຸດຢາກຂໍໃຫ້ທ່ານມະໂນລິດຝາກຂໍ້ຄວາມທີ່ສຳຄັນຈາກມຸມມອງຂອງທະນາຄານກາງ ກໍຄືຈາກທາງລັດຖະບານ. ເຈົ້າ ເບື້ອງທະນາຄານກາງສຳຄັນທີ່ສຸດຄືຂ້າພະເຈົ້າເວົ້າແຫຼະ ເລື່ອງການປົກປ້ອງຜົນປະໂຫຍດແກ່ສັງຄົມ. ອັນນັ້ນວ່າຢ່າລືມວ່າທຸກຢ່າງ ຄວາມສະດວກ ຄວາມສະບາຍ ມັນຈະມາກັບຄວາມສ່ຽງ. ອັນນີ້ເຮົາຕ້ອງຮຽນຮູ້ ການປິດຄວາມສ່ຽງກໍຄືເຮົາຕ້ອງຮຽນຮູ້ກັບມັນ ທີ່ຈະຢູ່ນຳມັນ ແລະ ເຂົ້າໃຈເນາະ. ອັນນີ້ເປັນສິ່ງສຳຄັນທີ່ສຸດ ຄືພວກທ່ານໃນນີ້ ຄືຂ້າພະເຈົ້າເວົ້າເນາະ ທຸກຢ່າງມັນຢູ່ໃນໂມບາຍໝົດແຫຼະ ຢູ່ໃນສະມາດດີໄວສ໌ໝົດແຫຼະ. ອັນນັ້ນຄວາມສະດວກຄວາມສະບາຍ ຄວາມສ່ຽງ ເຮົາຕ້ອງປ້ອງກັນໂຕເຮົາເອງ ຄືສ້າງພູມຄຸ້ມກັນໃຫ້ເຮົາເອງ. ການປ້ອງກັນເລີ່ມຈາກໂຕເຮົາເອງເນາະ ເລີ່ມຈາກໂຕເຮົາເອງ ແລ້ວເຮົາຊິຫ່າງຈາກໂອກາດທີ່ຄົນອື່ນຈະມາຕົວະຍົວະອີ່ຫຍັງຕ່າງເລື່ອງ ຄືເຮົາໄດ້ຍິນຫຼາຍໆອັນນັ້ນແຫຼະເຈົ້າ. ເທົ່ານັ້ນ ສັ້ນໆ ງ່າຍໆ ເຈົ້າ. ວ້າວ ຂໍຂອບໃຈຫຼາຍໆ ທ່ານມະໂນລິດເນາະ ແລ້ວກໍຂໍຂອບໃຈທັງສາມທ່ານທີ່ຂຶ້ນມາສົນທະນາຫົວຂໍ້ທີ່ສຳຄັນໃນມື້ນີ້ ຫົວຂໍ້ທຳອິດຂອງງານເນາະ. ຂໍສຽງປົບມືໃຫ້ທັງສາມທ່ານອີກເທື່ອໜຶ່ງເຈົ້າ. ຂ້າພະເຈົ້າມີຄວາມເຊື່ອໝັ້ນ ຫຼັງຈາກໄດ້ຍິນແລ້ວກໍໄດ້ຮຽນຮູ້ ເຊື່ອໝັ້ນວ່າທາງການບໍລິຫານຈັດການ ຫຼືວ່າການພັດທະນາອະນາຄົດ ທີ່ນຳໃຊ້ເທັກໂນໂລຈີບລັອກເຊນເນາະ ເຂົ້າໃນການບໍລິຫານດິຈິຕອລແອັດເຊັດນີ້ເນາະ ຖືວ່າມີອະນາຄົດທີ່ໄກ ແລ້ວກະເປັນອີ່ຫຍັງທີ່ຈະສ້າງເສດຖະກິດ ປະກອບສ່ວນເຂົ້າໃນ GDP ຂ້າພະເຈົ້າຄິດວ່າມີຄວາມສຳຄັນຫຼາຍ. ສະນັ້ນຂອບໃຈອີກເທື່ອໜຶ່ງສຳລັບສາມທ່ານທີ່ໃຫ້ຄວາມຮູ້ ແລ້ວກະຂໍຈົບການສົນທະນາຄັ້ງທຳອິດ ຄັ້ງແລກຕົວນີ້ເນາະ. ຂໍຂອບໃຈ. ເຈົ້າ ຂໍຂອບໃຈຫຼາຍໆ ມາຍັງຜູ້ດຳເນີນລາຍການ ນັ້ນກໍຄືທ່ານ ວິບູນ ສິດທິມໍລະດາເນາະ ຮອງປະທານສະມາຄົມນັກທຸລະກິດໜຸ່ມແຫ່ງ ສປປ ລາວ ທີ່ເປັນຜູ້ດຳເນີນລາຍການ ແລະ ກໍຕ້ອງຂໍຂອບໃຈແຂກກິດຕິມະສັກທັງສາມທ່ານ ທີ່ຂຶ້ນມາໃຫ້ຄວາມຮູ້ ແລະ ກໍຂໍ້ມູນເຊີງເລິກຢ່າງຫຼວງຫຼາຍກັນເລີຍ. ຫວັງເປັນຢ່າງຍິ່ງວ່າຫຼາຍໆທ່ານກໍຄົງຈະໄດ້ຮັບຄວາມຮູ້ ແລະ ກໍຂໍ້ມູນກັນຫຼາຍເຕີບກັນເລີຍ.